ແຈ້ງເຕືອນອາກາດເຢັນ ແລະ ລົມພັດແຮງປະຈຳວັນທີ 21 ມີນາ 2025. ຄວາມກົດດັນອາກາດເຢັນທີ່ປະເທດຈີນ ຍັງສືບຕໍ່ລົງປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງປານກາງຫາແຮງ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງສືບຕໍ່ເຢັນຫາໜາວເຢັນຢູ່ແຂວງພາກເໜືອ ໃນໄລຍະວັນທີ 21 ຫາ 22 ມີນາ 2025 ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງຢູ່ເກືອບທົ່ວໄປ ຢູ່ແຂວງພາກກາງ ແລະ ພາກໃຕ້. ດັ່ງນັ້ນ, ຈຶ່ງຂໍແຈ້ງເຕືອນເຖິງປະຊາຊົນ ແລະ ອົງການປົກຄອງທຸກພາກສ່ວນ, ຈົ່ງມີສະຕິລະມັດລະວັງ, ກຽມຄວາມພ້ອມຮັບມືກັບສະພາບອາກາດທີ່ປ່ຽນແປງໄວ, ໂດຍສະເພາະອາກາດເຢັນຫາໜາວເຢັນ, ພ້ອມມີລົມພັດແຮງຢູ່ເກືອບທົ່ວໄປ. ພ້ອມນີ້ໃຫ້ຮັກສາສຸຂະພາບ ແລະ ໃຫ້ຕິດຕາມຂໍ້ມູນຂ່າວສານຈາກກົມອຸຕຸນິຍົມ ແລະ ອຸທົກກະສາດ, ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຢ່າງເປັນປະຈຳ. ພະຍາກອນອາກາດແຕ່ 7 ໂມງຂອງວັນທີ 21 ຫາ 7 ໂມງຂອງວັນທີ 22 ມີນາ 2025. ພາກເໜືອດ້ານຕາເວັນອອກ ອາກາດໜາວເຢັນ ພ້ອມມີລົມພັດແຮງຢູ່ທົ່ວໄປ, ອຸນຫະພູມລະຫວ່າງ 10 ຫາ 19 ອົງສາ. ພາກເໜືອດ້ານຕາເວັນຕົກ ອາກາດເຢັນຫາໜາວເຢັນ ພ້ອມມີລົມພັດແຮງຢູ່ເກືອບທົ່ວໄປ, ອຸນຫະພູມລະຫວ່າງ 15 ຫາ 30 ອົງສາ. ນະຄອນຫຼວງວຽງຈັນ ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມມີລົມພັດແຮງຢູ່ບາງບໍລິເວນ, ອຸນຫະພູມລະຫວ່າງ 21 ຫາ 30 ອົງສາ. ພາກກາງ ອາກາດເຢັນ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 16 ຫາ 30 ອົງສາ. ແຂວງໄຊສົມບູນ ອາກາດເຢັນຫາໜາວເຢັນ ແລະ ມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍ, ອຸນຫະພູມລະຫວ່າງ 16 ຫາ 26 ອົງສາ. ພາກໃຕ້ ອາກາດເຢັນໃນຕອນເຊົ້າ ແລະ ມີລົມພັດແຮງຢູ່ເກືອບທົ່ວໄປ, ອຸນຫະພູມລະຫວ່າງ 20 ຫາ 35 ອົງສາ. ສຳລັບເຂດພູພຽງບໍລະເວນ ອາກາດໜາວເຢັນ ແລະ ຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງບໍລິເວນ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍ, ອຸນຫະພູມລະຫວ່າງ 14 ຫາ 26 ອົງສາ.